ໝູນ້ອຍປະຈົນໄພ. ໃນຕອນເຊົ້າຂອງມື້ໜຶ່ງ, ອາກາດແຈ່ມໃສດີ. ມີໝູນ້ອຍສາມໂຕແລ່ນຫຼິ້ນໃກ້ບ້ານ. ຕໍ່ມາມີໝູໂຕໜຶ່ງເລີ່ມຫິວ, ເລີຍຊວນໝູໂຕອື່ນໄປເລາະກິນໝາກໄມ້. ໝູນ້ອຍທັງສາມຍ່າງເຂົ້າໄປໃນປ່າ ແລະ ກໍເຫັນໝາກໄມ້ຫຼົ່ນເຕັມພື້ນຢ່າງຫຼວງຫຼາຍ. ໝູນ້ອຍທັງສາມກິນໝາກໄມ້ກິນຢ່າງສຳລານ ແລະ ອີ່ມທ້ອງ. ທັນໃດນັ້ນກໍມີໝູນ້ອຍໂຕໜຶ່ງກ່າວຂຶ້ນວ່າ, ເຮົາຢາກໄປເກັບໝາກໄມ້ຕື່ມ ເພື່ອເອົາກັບບ້ານຝາກແມ່ ແລະ ນ້ອງເຮົາ. ໝູນ້ອຍອີກສອງໂຕກໍເຫັນດີນຳ. ຈາກນັ້ນທັງສາມກໍພາກັນຍ່າງເຂົ້າໄປໃນປ່າເລິກເພື່ອຊອກຫາໝາກໄມ້. ແຕ່ແລ້ວໝູນ້ອຍທັງສາມກໍໄດ້ເຫັນໝາກໄມ້ແປກໆ, ໜ່ວຍສີດຳປົນສີຂີ້ໝ້ຽມ. ທັງສາມກໍສົງໄສວ່າມັນແມ່ນໝາກຫຍັງ, ຈຶ່ງໄດ້ພາກັນເອົາໄມ້ເຄ່ຍເບິ່ງ. ແຕ່ບໍ່ພໍເທົ່າໃດ ກໍມີສຽງດັງຂຶ້ນຢ່າງແຮງ, ຈົນເຮັດໃຫ້ໝູນ້ອຍສາມໂຕຟຸ້ງໄປຄົນລະທິດຄົນລະທາງ. ທັງສາມໄດ້ຮ້ອງໄຫ້ ແລະ ມີນ້ຳສີແດງອອກຕາມຮ່າງກາຍ. ທັງສາມຮ້ອງຂໍຄວາມຊ່ວຍເຫຼືອ, ຊ່ອຍແດ່ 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 ຊ່ອຍພວກຂ້ອຍແດ່. ຕໍ່ມາ ຊຸມຊາວບ້ານໄດ້ຍິນສຽງໝາກແຕກດັງ ແລະ ສຽງຮ້ອງຂໍຄວາມຊ່ວຍເຫຼືອ, ກໍຟ້າວອອກໄປຄົ້ນຫາໝູນ້ອຍດັ່ງກ່າວ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຈົ່ງຊອກຫາຫຼິ້ນຢູ່ໃກ້ບ້ານໃກ້ພໍ່ແມ່ ເພື່ອໃຫ້ມີຄວາມປອດໄພ. ຂໍຂອບໃຈທີ່ຮັບຟັງ. ຂໍໃຫ້ຫຼານນ້ອຍທຸກຄົນມີຄວາມມ່ວນຊື່ນກັບການຟັງນິທານຈາກຊ່ອງຂອງພວກເຮົາ Tell a Story ເລົ່າເລື່ອງ.